ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ບໍ່ວ່າຊິເປັນພາຍໃນ ຫຼື ຕ່າງປະເທດກໍດີ. ມາພົບກັບຊ່ອງບ່າວກຸ້ງຄົນຫາກິນຄືເກົ່ານະທຸກຄົນ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວຮຽບຮ້ອຍເນາະ, ທີມງານກໍໄດ້ແບ່ງໜ້າທີ່ໃຫ້ນາຍພານ ແລ້ວກໍພານທອງແທ້ລົງລ່າງເນາະ ຕອນແລງເນາະ. ສ່ວນພານໃຫຍ່ກັບຫົວໜ້າໃຫຍ່ເພິ່ນກໍໄດ້ພານ້ອງໝາອອກໄປຄົວວ່າຊັ້ນຊະ, ເພາະວ່າວານນີ້ຝົນມັນຕົກແຮງພໍສົມຄວນເນາະ. ມື້ນີ້ເພິ່ນຄິດວ່າບາງເທື່ອແມງກາກ ຫຼືວ່າແລນນີ້ມັນອາດຊິລົງມາເນາະ, ເພາະວ່າແດດກຳລັງເລີ່ມອອກເນາະ. ມີແຕ່ວ່າມາລໍລຸ້ນນຳກັນວ່າພວກເພິ່ນຊິໝານຫຍັງ ຫຼືວ່າຈັ່ງໃດເນາະ. ເອົາຂຶ້ນສຸດຍອດ ເອົ້າ ທຸກຄົນ ເຮົາກຳລັງວ່າຊິໄປລົງດ່າງນະ, ເພາະວ່າໄດ້ເວລາລົງດ່າງ ພານທອງກັບຫົວໜ້າຂານບຸກມາຫັ້ນເນາະ. ພໍດີພານປ່າເພິ່ນມາພໍດີ ເພິ່ນໝານທຸກຄົນເອີຍ, ເພິ່ນໝານປາໃຫຍ່ເນາະ, ເພິ່ນໝານປາກວາດນະທຸກຄົນ. ໂອ້ ນີ້ປາໃຫຍ່ເພິ່ນໝານທຸກຄົນເອີຍ. ປາກວາດ ບ່າວກຸ້ງກໍບໍ່ເຄີຍພໍ້ຈັກເທື່ອນະ, ກຳລັງມາເຊນວນນຳເຂົາປີແລກນີ້ແຫຼະ, ກະຄັ້ງນີ້ກໍເປັນຄັ້ງທີສອງ. ໂອ້ ຄວາມໃຫຍ່ນີ້ບໍ່ໃຫ້ເວົ້ານະທຸກຄົນ. ໂອ້ ໃຫຍ່ດີເນາະ. ໂທ້ ໃຫຍ່ດີ. ຈັກໂລກະວ່ານີ້ ປະມານນີ້ບໍ່ ຫົວໜ້າຂານ? ໄດ້ແລ້ວປະມານ 2 ໂລປາຍ. ໂອ້ຍ ເນາະ. ຂ້ອຍວ່າກວ່າ 2 ໂລນີ້. ກວ່າບໍ່? ເບິ່ງແຕ່ເນື້ອມັນນີ້. 5 ໂລເນາະ. ໂທ້ ພຸ້ນແຫຼະ ລະດັບ 3 ຫາ 5 ພຸ້ນແຫຼະ ວ່າຊັ້ນຊະ. 5 ໂລ 5 ໂລ. ໂອ້ ໃຫຍ່ແຮງອີ່ຫຼີ. ຄັນຄົນບໍ່ຈັກກະ ຄັນຊິໄປເຫັນນີ້ ບໍ່ວ່າຊິຄິດວ່າປາຄໍ່ໃຫຍ່ພຸ້ນແຫຼະ. ຄວາມໃຫຍ່ຂອງມັນເນາະ ຄົງເຮົາບໍ່ເຄີຍເຫັນຫັ້ນນະ. ຄົງເຮົາບໍ່ເຄີຍຈັກຈັກເທື່ອ. ປາໂທ້ ປາກວາດໃຫຍ່. ໃຫຍ່ອີ່ຫຼີ ໃຫຍ່ອີ່ຫຼີ. ໂອ້ ທ້ອງນີ້ເຮັດອຶ້ງໆເລີຍເນາະ. ໄຂ່ລະບໍ່ນີ້ ຫຼືວ່າຈັ່ງໃດນີ້? ຊ່ວງນີ້ບໍ່ມັນວາງໄຂ່? ໂອ້ ໄຂ່ເນາະ ຊ່ວງນີ້ເນາະ. ໃຫຍ່ຄັກອີ່ຫຼີ ໃຫຍ່ຄັກອີ່ຫຼີ. ໂອ້ຍ ໂອ້ ໂທ້ ເອົ້າ ບໍ່ແນ່ເດ້ ມື້ນີ້ເຮົາກໍຊິໄປລົງດ່າງຄືກັນເນາະ. ແມ່ນໆ. ບາງເທື່ອອາດຊິໝານ ບໍ່ວ່າອາດຊິເປັນໂຕນ້ອຍກວ່ານີ້ກໍບໍ່ຮູ້ຄືກັນເດ້ເນາະ. ໂອ້ຍ ໄປ ເອົ້າ ຈະໄປພໍ້ຢູ່ໃສລະ ພານປ່າ ປາກວາດ ປາກວາດນີ້? ໂອ້ຍ ພໍ້ຢູ່ວັງໄຮ ວ່າຊິໄປອັນນັ້ນເດ້. ໂອ້ ວ່າຊິໄປພານ້ອງໝາໄປກັບພານໃຫຍ່ໄປລັດບັກເວີ ແລ້ວກໍເລີຍພໍ້ລູກມັນ. ຫົວໜ້າສົມກໍເລີຍໃຫ້ນັ່ງ ບາດນີ້ບໍ່ໃຫ້ໄປນຳ. ໂອ້ ທີແລກຫັ້ນພໍ້ລູກມັນ. ແມ່ນ. ແລ້ວກໍໝູ່ເພິ່ນນະໄປຄົວຕໍ່ ແລ້ວກໍປະເຈົ້າຢູ່ຫັ້ນບໍ? ແມ່ນ. ໂອ້ ຢູ່ດົນເຕີບບໍ່ຢູ່ຫັ້ນ ຈັ່ງໄດ້ທັບມັນນີ້? ປະມານ 10 ນາທີ. ໂອ້ ແລ້ວກໍຢູ່ອີກຄັ້ງໜຶ່ງມັນມີອີກ ແລ້ວກໍໄດ້ຍິງແຫຼະ ແຕ່ວ່າມັນບໍ່ຕຳ. ໂອ້ ຄັ້ງທີສອງບໍ່ຕຳນີ້? ບໍ່ ຄັ້ງແລກ. ຄັ້ງແລກ. ແມ່ນ. ໃຫຍ່ເຕີບບໍ່ລູກມັນຫາ ທີ່ເຈົ້າເຫັນຫາ? ສ່ຳລຳທຽນ ລຳເຟືອງ. ໂອ້ ສ່ຳລຳທຽນ. ສ່ຳຕົ້ນເຂົ້າເຮົາເນາະ. ແມ່ນ ປະມານນັ້ນເນາະ. ສ່ຳທຽນ. ຫຼາຍແມ່ນບໍ່ລູກກໍດີ? ໂອ້ຍ ຫຼາຍ. ໝູ່ໃຫຍ່ເດ້ປານີ້ເນາະ. ໂອ້ຍ ສອງໝູ່ພຸ້ນ. ໂອ້ ຄັກແລ້ວ ຄັກແລ້ວ ຖືວ່າເຈົ້ານີ້ກໍໝານສົມຄວນເດ້ນີ້. ສ່ຳນີ້ກໍປະມານແຫຼະ. ບາງທີ ເຮົາບໍ່ໄດ້ຮ່ວມງານກັນເຖິງ ກຳລັງມາຮ່ວມງານກັນອີກຄັ້ງນີ້ ເຈົ້າກໍໝານປາໃຫຍ່ບາດນີ້. ແມ່ນ ຄັກແລ້ວ. ຄືນນີ້ກໍໄປເມື່ອຍເບິດຄືນເນາະ. ກໍໄດ້ແລ້ວເດ້. ກໍໄດ້ແລ້ວອັນໜຶ່ງ ແຕ່ວ່າໂຕນີ້ລະຄັກກວ່າບາດນີ້. ແມ່ນຫັ້ນແຫຼະ. ໂອ້ ເອົາ ຄັກໆໆໆ ຄັກແລ້ວຜົນງານເຈົ້ານີ້. ໂອເຄ. ເອົາ ກຳລັງຊິໄປລົງດ່າງທຸກຄົນເອີຍ. ບ່າວສັນຍາກໍມາພໍດີເນາະ ເພິ່ນມາຕາມຫຼັງ ຕາມທີ່ນັດໄວ້ຫັ້ນແຫຼະ. ຍັງ ຄືກັນ. ມາຈັ່ງໃດ ມາຕາມຫຼັງບໍ່ດຽວນີ້? ມາຕາມຫຼັງ ວ່າຊິມາແຕ່ມື້ວານນີ້ ໂອ້ ຝົນຕົກແຮງ. ເລີຍບໍ່ກ້າຂຶ້ນ. ໝູ່ຂ້ອຍກໍວ່າເຈົ້າຊິມາຮອດໄດ້ວານນີ້ຫາ. ພານແອ້ວ່ານ້ຳເຄິ່ງຝັ່ງ. ໂອ້ ວ່ານ້ຳຫ້ວຍລະຫ່າງ ໃຜຊິກ້າມາເນາະ. ຄິດວ່າຄັນຂ້ອຍຂຶ້ນນີ້ ຂ້ອຍກໍຊິນອນຄົນດຽວນະຫັ້ນ ຂ້ອຍເລີຍບໍ່ຂຶ້ນ. ບາດມາມື້ນີ້ ແໝ ບໍ່ມີຮອດນ້ຳ. ບໍ່ມີນ້ຳພໍດີ. ນ້ຳມັນບໍ່ມີນະ ຝົນມັນແຮງຈິງຢູ່ ເພາະວ່າມັນເປັນຝົນຄັ້ງແລກ ແລ້ວກະມັນຕົກ ແລ້ວກະມັນກະກືນໄປເບິດດິນຫາ. ແມ່ນ. ຂອງໝູ່ຂ້ອຍຂຶ້ນມາກະແຮງໄດ໋ຝົນ. ຢ້ານບໍ່ພໍ້ ບໍ່ເຈົ້າພໍແຮງ. ຄິດວ່າບໍ່ເຈົ້າຊິຢູ່ວັງເທິງພຸ້ນໄຄ. ແຕ່ບໍ່ເຈົ້າຢູ່ໃນນີ້. ກະວ່າຊິໄປຢູ່ພຸ້ນແຫຼະ ບັດນີ້ໝູ່ເຮົາມາຫັ້ນ ຝົນມັນກະຕົກເລີຍເດ້. ຕອນເຊົ້າເອົາໄປ ຕົກເກືອບເບິດມື້ນະ ມື້ມາຫາ ກະເລີຍມາພັກຢູ່ນີ້ກ່ອນ ກະເລີຍໄດ້ຢູ່ນີ້ເລີຍ. ທີມງານໃຫ້ຂຶ້ນພ້ອມກັນ ແລ້ວຂ້ອຍບໍ່ຢາກຖ້າ. ວັນທີ 9 ຂຶ້ນມາຫຼາຍຄົນ. ໂອ້ ແມ່ນແນ່ເນາະ ເພື່ອຊິຮອດວັນທີ 9 ເນາະ. ເພື່ອຊິຮອດວັນທີ 9. ແມ່ນໆໆ. ນີ້ ແຕ່ໄວເຕີບໄດ໋ຂ້ອຍມາຫັ້ນ ຂ້ອຍຂຶ້ນຮອດຫຼັງພູຫັ້ນ 11 ໂມງ ຂ້ອຍມາຮອດນີ້ຈັກໂມງ? ອັນນີ້ ໂອ້ ບ່າວສັນຍາເພິ່ນມານຳຫຼັງທຸກຄົນເດີ ເພິ່ນກຳລັງມາຮອດມາເມື່ອຍໆເນາະ ໃຫ້ເພິ່ນພັກຜ່ອນກ່ອນ ສ່ວນໝູ່ເຮົາຊິໄປລົງດ່າງບາດນີ້ ໄປ. ເອົາ ໄດ້ເວລາລົງດ່າງແລ້ວບາດນີ້. ໂອ້ ເມື່ອກີ້ນີ້ພານທອງທັບປະກວດໃຫຍ່ ຫີນແຕກສະເດີນະ ໝ່ອງມັນຢູ່ ແຕ່ວ່າລົງໄປຫາແລ້ວບໍ່ເຫັນ ເຫັນແຕ່ສະເກັດມັນໜ້ອຍດຽວເນາະ. ໄປ ເຮົາໄປສືບຕໍ່ລົງດ່າງບາດນີ້. ໂອ້ ບັນຍາກາດເຢັນດີຂະໜາດ ຊ່ວງແລງໆ. ເວລາປະມານນີ້ກໍໄດ້ຢູ່ປະມານ 4 ໂມງ ຫຼື 5 ໂມງນີ້ແຫຼະເນາະ. ໂອ້ ໃສ່ເບິດແລ້ວແມ່ນບໍ່ແຖວນີ້? ຍັງແຕ່ບັງຜາຊັນຂຶ້ນໄປບໍ່? ໂອ້ ເທົ່າໃດນະ? 35 ລ້ານ. ຍັງແຕ່ບັງຜາຊັນຂຶ້ນໄປ. ໂອ້ຍ ງານໜັກເດ້ສຳໝູ່ເຮົາບາດນີ້ ງານໄກເອົາ ຄ່ຳກໍພໍຄ່ຳ. ໄປ ພາຍໄວໆ ຫົວໜ້າຄານເຮົາ ຢາກບໍ່ຢາກຈະໄດ້ກໍຄ່ຳຢູ່ແລ້ວແຫຼະໝູ່ເຮົາມື້ນີ້. ເຈົ້າເວົ້າເອງ ເຂົາບອກແຕ່ເວັນແຕ່ເວັນ. ອ້າວ ເວັນບໍ່ເວັນກະໜ້າທີ່ເຮົາຊິຄ່ຳ ມັນກໍຄ່ຳຢູ່ຫັ້ນແຫຼະ. ໄປ ໄປບໍ່ພໍສາມດາວ. ໂອ້ຍ ເຫື່ອຄືເປື່ອຍສາຍເຄື່ອງລາງ. ໂອ້ຍ ຄົນຂັດບໍ່ເປັນ ແມ່ນຄົນຊິຂັດເຫື່ອເປັນ. ເອົານາ ເປັນຄືກັນແຫຼະ ປ່ຽນກັນພາຍໝູ່ເຮົາ ມັນເດີນທາງໄກຢູ່. 35 ບໍ່ ເພິ່ນວ່າບາງຢ່າງ. ເຈົ້າຊິມ່ວນນີ້ດັງ. ໂອ້ ບັນຍາກາດຍາມແລງນຳເຊນວນບາດນີ້ ແດດກຳລັງເລີ່ມອ່ອນເນາະ. ໂອ້ ສາຍນ້ຳເຮົາ. ມື້ນີ້ໄດ້ພານທອງກັບຫົວໜ້າຄານເປັນຊູເພີພາຍເຮືອວ່າຊັ້ນຊະ ເປັນສີພາຍເຮົາ. ມາເຫັນສາວຈັນຫັ້ນນະ. ເອົາ ເລັ່ງມືບາດນີ້. ວັງເຂົາກໍບໍ່ໄດ້ໃສ່ ໃສ່ເປັນຕອນເນາະ. ໂອ້ ປະໄວ້ທາງກາງ ທາງກາງ ສະເພາະວ່າມັນໄກດອກແນວນີ້. ແນວນີ້ ເອົາ ສວມເປັນຫຍັງທາງກາງນີ້ແນວນີ້. ໃສ່ຫອຍວັງສວນຝາຍ ວັງອັນນັ້ນກໍໃສ່. ເອີ ຂອງຂ້າຈະໃສ່ເອົາ ບໍ່ຄິດດອກ. ນີ້ ໂອ້ ຈັກແມ່ນຫຍັງໂຫຼດນ້ຳ ນ້ຳເພື່ອນແຫ້ງອີ່ຫຼີ. ກະທາງບໍ່ ຫຼືອຽນສິງ. ເຮີ້ຍ ເອົາມາເລີຍໝໍ້ ລົງເລີຍບໍ່? ໄປກ່ອນນະ ນີ້ໃສ່ວັງຖືດີເດ້. ໄປໃສ່ໝ່ອງອັນນັ້ນ ຄອນໄມ້ເດມາບໍ່? ຈັກ ບໍ່ເຫັນໂຕ ເຫັນແຕ່ນ້ຳເພື່ອນໂດດນ້ຳຕາມ. ບໍ່ເຫັນແຕ່ ໄປຮ່ວມທີ່ໃດ? ນີ້ແຫຼະ ພູຄອນ. ອ້າວ ປານທອງເຮົາກຳລັງລົງດ່າງເນາະ ໃສ່ໄປເລື້ອຍໆ ເພາະວ່າຢູ່ລຸ່ມມີທີມງານອື່ນເຂົາເຈົ້າໃສ່ຫຼາຍແລ້ວ ແລ້ວກະທີມງານເຮົາກໍຊິເລີ່ມໃສ່ໄປບາດນີ້ ຢ້ານມັນບໍ່ເບິດເດ້ ດ່າງເຮົານີ້ກໍໄດ້ ສອງກະສອບກັບສອງຖົງຢາງພຸ້ນເນາະ. ໄປ. ເອົາໄກ່ປ່າມານະ ເອົາໄກ່ຕໍມານະ. ໄປຊິໄປນຳ. ເອີ ພຸ້ນແຫຼະ ກໍໄຜ່ພຸ້ນເລີຍ. ເອີ ພຸ້ນນະ ກໍໄຜ່ຕົ້ນນັ້ນພຸ້ນ ພຸ້ນບໍ່? ດຸມຄອນ. ເອີ ມັນບໍ່ ອັນນີ້ກໍຊິຕໍ່ເອົາ. ໂອ້ ຄັນດີເນາະ ໄກ່ປ່າຕົວນີ້. ຕອນນັ້ນວ່າມອງຮອດບັ້ງຜາສັນ ໃສແຖວນີ້ມັນຊິມີມອງ. ຢ່າມອງນະ. ໂອ້ ມອງພັນກັນບາດນີ້. ມັນຂອງບໍ່ຈັກ. ຕຸນໆ ລຸງຄານ ຕຸນໆ ຕຸນເຮືອໄວ້ກ່ອນ. ມອງກໍພັນກັນພໍມອງ ເອົ້າ. ມັນສອດແນວນີ້. ກໍຊິອອກ. ເລືອດໃສ່ບົນເສັ້ນກໍໄຜ່. ນະ ພາຍເຮືອສຽບຂາດບໍ່ສຽບຂາດປານໃດຍັງບໍ່ຢາກພາຍ ກໍເຮືອເຮີ້ຍ ມອງກໍເຮືອ. ເຈົ້າຜູ້ພາຍບໍ່ເປັນໄປພາຍກໍແລ້ວເທົ່ານັ້ນເດ້. ອ້າວ ພານທອງກຳລັງຊ້ອມຍິງໄກ່ປ່ານະທຸກຄົນ. ໄກ່ປ່າມັນຂັນຕອບກັນສອງສາມໂຕເລີຍນີ້ ຢູ່ຄົນລະຟາກຝັ່ງເນາະ ຟາກຝັ່ງເຊຄົນລະຝັ່ງນີ້. ໂອ້ ພານທອງທັບໄກ່ປ່າກໍບໍ່ຖືກ ໄກ່ມັນຫຼາຍໆໂຕມັນ ເພິ່ນວ່າມັນເຫັນເພິ່ນກ່ອນເນາະ ເພິ່ນກຳລັງຊິຄວັກ ພໍດີຄວັກໃສ່ເລີຍກໍບໍ່ຖືກ. ທີມງານເຮົາກໍລົງດ່າງຍັງບໍ່ທັນສຳເລັດນະນີ້ ຍັງດ່າງໃຫຍ່ນີ້ກໍ ໂອ້ ກະສອບໜຶ່ງພຸ້ນ ຈັກຊິໄດ້ເອົາຍາມໃດເນາະ ແລ້ວຍາມໃດກໍຈັ່ງວ່າກັນ ຈັ່ງໃດກໍຢາກບໍ່ຢາກກໍຄ່ຳນະມື້ນີ້. ເອົາ ລຸຍໆ ພານທອງເຮົາ ສາວຫຍຸ້ງສາວໃຫຍ່ຢູ່ ເອົາ. ເຈົ້າເອົາຖ່າຍມາພຸ້ນ ເອົາຖ່າຍມາພຸ້ນ. ໄປ ໄປ. ຂໍເໝາະ ຂໍເໝາະບໍ່? ກວ່າຊິລົງດ່າງແລ້ວນະທຸກຄົນ ຈົນຄ່ຳຈົນມືດເນາະ. ດຽວຈະຕີທ້າຍອອກຄືເກົ່າເນາະ. ແລ້ວກໍທີມງານເຮົາກໍພາກັນຂາກັບນີ້ກໍຢາມດ່າງກັບເມືອນຳເນາະ ແລ້ວກໍຊິພັກຜ່ອນປັ້ນກິນເຂົ້າກັນນະທຸກຄົນເອີຍ ເພາະວ່ານີ້ພາກັນຫິວເຂົ້າລະ. ນີ້ປາທີ່ພວກເຮົາຢາມດ່າງຂາກັບເນາະ ແຕ່ບໍ່ທັນໄດ້ຮອດທັບດອກ ຊິພັກຜ່ອນກິນເຂົ້າກິນນ້ຳກ່ອນ ປັ້ນເຂົ້າກ່ອນທຸກຄົນເອີຍ ເພາະພາກັນຫິວເຂົ້າສະນັ້ນນະ. ນີ້ມັນກໍເດິກດື່ນວ່າ ປານນີ້ກໍປະມານໄດ້ລະມັ້ງ ທຸ່ມ 2 ທຸ່ມເນາະ. ຖືວ່າປານີ້ກໍໄດ້ພໍໄດ້ຢູ່ໄດ້ກິນຢູ່ນີ້ ເພາະວ່າເຮົາຢາມດ່າງກໍບໍ່ທັນໝົດເນາະ. ເອົາ ໄປລຸ້ນກັນຕໍ່ພຸ້ນແຫຼະ. ເອົາ ປີ້ງປາກິນເຂົ້າທຸກຄົນເອີຍ ພາກັນຫິວເຂົ້າຫິວນ້ຳແລ້ວນີ້. ປີ້ງປາກົດເຮົາສາມໂຕ ສາມຄົນນີ້ຄົນລະໂຕເລີຍນະ. ຈັກວ່າໄໝ້ແລ້ວບໍ່ຈັກ ເອົາເບິ່ງ ພິກກ່ອນເບິ່ງ. ໂອ້ ພໍດີ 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 ເຫຼືອງເອັມເຕັມເລີຍນີ້. ວ້າວ ນີ້ແຫຼະອາຫານແລງເຮົາ ກິນແລ້ວກໍຊິໄດ້ຢາມດ່າງກັບທັບອີກທີໜຶ່ງແລ້ວບາດນີ້. ຖືໂອກາດວ່າພັກກິນເຂົ້າແລ້ວກໍພັກຜ່ອນໄປໃນໂຕເນາະ ເພາະວ່າພວກເຮົາກໍເມື່ອຍ ໃສ່ດ່າງມາເບິດມື້ແລ້ວ. ເອົາ ຂະໜາດບໍ່ມີໄຟແລ້ວນີ້ທ່ານ. ມາ ມາ ທຸກຄົນກິນເຂົ້າບາດນີ້ ປັ້ນກິນເຂົ້າກ່ອນ ຈັກເລັກຈັກນ້ອຍແຫຼະ ພໍໄດ້ອຸ່ນທ້ອງ ພໍໄດ້ມີແຮງ ຢາມດ່າງກັບທັບເຮົາບາດນີ້. ໂອ້ ປີ້ງປາກົດນີ້ມັນຄັກວ່າ ບໍ່ໄດ້ກິນເຫິງເນາະ. ມາເຊນີ້ກໍກຳລັງມາເປັນຄັ້ງທີສອງເນາະ ຖືວ່າກໍພໍໄດ້ຢູ່ໄດ້ກິນຢູ່ ຢູ່ປ່ານານ້ຳເຮົາກໍດີ ແນວກິນແນວຢາກ. ຫຼັງຈາກເຮົາປັ້ນກິນເຂົ້າກິນນ້ຳແລ້ວເນາະ ເຮົາກະຊິສືບຕໍ່ຢາມດ່າງກັບທັບພຸ້ນແຫຼະບາດນີ້. ເອົາ ໄປລຸ້ນນຳກັນ ຫຼືວ່າໄປຮັບຊົມນຳກັນອີກທີໜຶ່ງເນາະ ຕອນຢູ່ທັບພຸ້ນແຫຼະ ປູປານານ້ຳເຮົາກະດີ. ຕອນຢາມນີ້ຊິ ຊິບໍ່ໄດ້ຖ່າຍໃຫ້ເບິ່ງດອກທຸກຄົນເດີ ໄປ ເພາະວ່າມັນກາງຄ່ຳກາງຄືນນະເນາະ. ເອົາ ທຸກຄົນ ເຮົາກໍກັບມາຮອດທັບເປັນທີ່ຮຽບຮ້ອຍແລ້ວເນາະ. ດ່າງເຮົາກໍຢາມມາເບິດແລ້ວນະ. ຖືວ່າປາເຮົາທີ່ເຮົາໄດ້ມານີ້ກໍໄດ້ຫຼາຍເຕີບຢູ່ນະທຸກຄົນເອີຍ. ຖືວ່າໄດ້ຫຼາຍພໍສົມຄວນເນາະ ປະມານເກືອບສອງຖັງໃຫຍ່ພຸ້ນແຫຼະ ຄັນວ່າເປັນກະຖັງນີ້ກໍດີ ສອງຖັງກວ່າພຸ້ນນະ ສອງຖັງກວ່າພຸ້ນເນາະ ປະມານນະ. ເຕັມທີ່ເລີຍບາດນີ້. ເຮົາກໍຊິມອບໝາຍໜ້າທີ່ໃຫ້ທີມງານຕໍ່ນະບາດນີ້ ໃຫ້ເພິ່ນຊຳແຫຼະເນາະ ເພາະວ່າພວກເຮົາກໍເມື່ອຍແລ້ວ ກໍຊິພັກຜ່ອນກ່ອນນະເນາະ. ໃຫ້ເພິ່ນມອບໜ້າທີ່ເພິ່ນເຮັດຕໍ່ບາດນີ້. ນີ້ປາທີ່ເຮົາໄດ້ມາທຸກຄົນເອີຍ ປາໂທ້ ນີ້ປາພີ່ເອື້ອຍເຮົາ ໃສ່ຈຳໂບ້ດ້ວຍນະ. ຊ່ຳຊິຄົວທີມງານເຮົາ ພໍດີເບິດຄືນແລ້ວນະ ຄືນນີ້ ຖືວ່າເລິກພໍສົມຄວນແລ້ວເນາະ. ເບິ່ງເວລາເບິ່ງຈັກໂມງນະ 2 ໂມງກວ່າແລ້ວບໍ່ນີ້? ໂອ້ ໂອ້ ທຳມະດາ 2 ໂມງກວ່າລະ. ເອົາ ຈະສຸດທ້າຍ ເອົາ ເອົາ ນີ້ ນີ້. ໂອ້ ເອົາມາແຕ່ໃສອີກລະຫະ? ໂອ້ ນີ້ ນີ້ ສ່ວນກະທະເຮົານີ້ກໍສາມໂຕນະທຸກຄົນເອີຍ. ໂອ້ ໄຊທີ່ທີມງານໄດ້ມານີ້ ໄຊໃຫຍ່ຂະໜາດນະ ບໍ່ກິນນີ້ໃຫ້ມັນມາຖ່າຍ ໄຊຈຳໂບ້ເລີຍພຸ້ນ. ໂອ້ ສ່ວນຂອງພານທອງກັບບ່າວກຸ້ງໄດ້ມານີ້ກໍໂຕບໍ່ໃຫຍ່ປານໃດເນາະ ໂຕຫຼຸດກັນລົງໄປນີ້ສອງໂຕ. ເຮົາວ່າຊິຖ່າຍບໍ່? ນີ້ໂຕໃຫຍ່ຂອງໝູ່ເພິ່ນໄດ້ມາ ບໍ່ຖ່າຍຊິ ກຳລັງທັນໄດ້ຖ່າຍ. ພຸ້ນເດ້ ຄືສົມຄວນເຕີບ. ເອົາ ສ່ວນທີມງານເຮົາທີ່ພານ້ອງໝາອອກໄປຄົວຕອນບ່າຍ ຫຼືວ່າຕອນແລງນີ້ ເພິ່ນກໍໝານໝາກເບີນ້ອຍໂຕໜຶ່ງເນາະ ກໍຄືຊິນ້ອຍພໍສົມຄວນເຕີບນີ້. ແຂ້ງກໍແດບໆໜຶ່ງເນາະ ພໍດີເບິດໂຕນີ້ຊິໄດ້ຢູ່ນີ້ແຫຼະ ຖາດໜຶ່ງນີ້ເບິດເທົ່ານີ້ແຫຼະເນາະ. ເອົາ ສ່ວນປາແຫ້ງເຮົານີ້ກໍເກັບເຂົ້າໃສ່ຖົງນຳແຫຼະເນາະ ມ້ຽນມັດນຳແຫຼະ ເພາະວ່າຄັນເຮົາຍ່າງຫຼາຍມັນກໍຊິຂອບເກີນໄປເນາະ ມັນໝັງສ່ຳໜຶ່ງເກັບໃສ່ຖົງໄວ້. ນີ້ ສ່ວນທີ່ເຫຼືອນີ້ກໍຍັງຢູ່ໃນຮ້ານຢູ່ ບໍ່ທັນໄດ້ມ້ຽນດອກທຸກຄົນເອີຍ ມ້ຽນແຕ່ເປັນບາງສ່ວນເນາະ ມັນກໍເລີ່ມແຫ້ງເລີ່ມໝັງໄປນຳແຫຼະ. ເອົາ ພານໃຫຍ່ເພິ່ນກໍໄດ້ລຸກມາຄົວປູຄົວປາແລ້ວບາດນີ້ ເພາະວ່າສ່ວນບ່າວກຸ້ງເອງນີ້ກໍເມື່ອຍແລ້ວກໍເພຍ ແລ້ວກໍຊິຂໍຕົວພັກຜ່ອນກ່ອນບາດນີ້. ມີແຕ່ວ່າມື້ອື່ນເຊົ້າພຸ້ນແຫຼະ ຊິສືບຕໍ່ວຽກງານ. ຕອນນີ້ມອບໝາຍໃຫ້ພານໃຫຍ່ກັບທີມງານເພິ່ນກ່ອນ. ວ່າຈັ່ງໃດ ເຈົ້າໄປຮອດໃສດຽວນີ້? ໂອ້ຍ ໄປ ວ່າຊິໄປນັ່ງຕົ້ນໝາກໄມ້. ໝາກໄມ້ມັນພັນ ສັດມັນບໍ່ເຂົ້າ ເນື້ອບໍ່ເຂົ້າເນາະ. ເພາະວ່າສາຍໃກ້ໆນີ້ ມັນຖືກຕົ້ນທີ່ວ່າຂ້ອຍໝານໃນງວດກ່ອນນັ້ນເດ້ລະ. ແມ່ນໆ ມັນບໍ່ເຂົ້າ ບາດນີ້ມັນພາຍ ມັນ ເວົ້າງ່າຍວ່າມັນຍັງພາຍ ມັນຍັງແຕກຍັງຕື່ນຢູ່ວ່າຊັ້ນຊະ. ຖ້າບໍ່ດົນພຸ້ນເນາະ ມັນຊິເຂົ້າອີກທີໜຶ່ງເນາະ. ແມ່ນແລ້ວ ສະແດງວ່າເຈົ້າໄປນັ່ງມາແລ້ວແມ່ນບໍ່? ໄປແລ້ວ. ໂອ້ ມັນບໍ່ເຂົ້າແລ້ວ ຂ້ອຍກະບໍ່ໄປຕາຍ ແລ້ວຂ້ອຍກະລົງມາ ແລ້ວກະລົງໄປໄຕ່ຕາອັນແມງຄາງແຂງ. ໂອ້ ປະມານໂຕໜຶ່ງ. ໂອ້ ເຈົ້າບໍ່ໝານມາໂຕໃຫຍ່ໂຕນະ? ໂອ້ ຜົນງານເຈົ້າເນາະຊັ້ນເນາະ. ສະແດງວ່າເຈົ້າໄປສຳຫຼວດມາແລ້ວເນາະ ຕົ້ນໝາກໄມ້ເນາະ. ໄປສຳຫຼວດແລ້ວ. ຍັງ ຍັງ ໄທເອີຍ. ເອົາ ເອົາ ໄປພັກຜ່ອນ ພັກຜ່ອນ ພັກຜ່ອນກໍເດີ ບາດນີ້ເລີ່ມມອບວຽກໃຫ້ເຈົ້າແລ້ວຕອນນີ້ເນາະ. ແບ່ງກັນພັກຜ່ອນ ຂ້ອຍວ່າໄດ້ຄື 2 ຊົ່ວໂມງແລ້ວຂ້ອຍນອນ. ບໍ່ ໝູ່ຂ້ອຍຍັງບໍ່ທັນໄດ້ນອນເລີຍເດ້ນີ້. ຂໍຕົວໄປພັກຜ່ອນກ່ອນທຸກຄົນເອີຍ ມອບໜ້າທີ່ໃຫ້ທີມງານເຮົາຕໍ່ບາດນີ້. ເອົາ ມື້ອື່ນເຊົ້າພຸ້ນແຫຼະ ຊິໄດ້ສືບຕໍ່ມາອີກທີໜຶ່ງ. ເອົາ ສະບາຍດີຕອນເຊົ້າອີກທີໜຶ່ງເນາະທຸກຄົນເນາະ. ກຳລັງຕື່ນນອນທຸກຄົນເອີຍ. ໂອ້ ຕື່ນແຕ່ເຊົ້ານີ້ຊິໄປກູ້ດ່າງເຮົາບາດນີ້ ກູ້ດ່າງທີ່ໃສ່ໄວ້ມື້ວານນີ້ເນາະ. ໄປກູ້ດ່າງກັນຕໍ່ບາດນີ້. ນີ້ ຜົນງານເຮົາຄືນນີ້ທຸກຄົນເອີຍ. ໂອ້ ເຕັມຮ້ານເລີຍ ທີມງານເຮົາແຜ່ຂຶ້ນຮ້ານໄວ້ຮຽບຮ້ອຍເບິດເນາະ. ສົງໄສຈົນວ່າດັບເດ້ເນາະ ນະທີມງານນີ້ ຄືຊິແຈ້ງຄາຕາເບິ່ງຊົງນີ້ ເບິ່ງຜູ້ໃດກໍງໍແງມໆນີ້. ເອົາມີດນຳເດີເຮີ້ຍເດີ. ໂອ້ ເຕັມຮ້ານເລີຍຂອງເຮົາບາດນີ້. ຄົນລະເຮືອເລີຍ. ມາເອົາໃສ່ຫິ້ວຕໍ່. ເປັນຈັ່ງໃດຄົວ ອັນ ຈັກປະມານຈັກຊົ່ວໂມງແລ້ວຄືນນີ້? ແຈ້ງຄາຕາ. ຂ້ອຍວ່າແລ້ວ ເບິ່ງໝູ່ເຈົ້າຄືງໍໆແງໆ ເປັນງອຍແງຈົນແຈ້ງຄາຕາເລີຍເນາະ. ເອີ ຄືນນີ້ມາແຕ່ໃຕ້ຕາກໍໄດ້ນອນ 2 ຊົ່ວໂມງ ຜູ້ນີ້ໝູ່ເຈົ້າມາກໍຕໍ່ຈົນແຈ້ງບາດນີ້. ໂອ້ ເດີ ບໍ່ໄດ້ພັກໄດ້ຜ່ອນ. ເອົາ ຂໍແຕ່ມັນໝານໃຫ້ເນາະ. ເອີ ໄປຢາມດ່າງກັນຕໍ່ບາດນີ້ເຮົາ. ເອົາ ໄປຢາມດ່າງຕໍ່ທຸກຄົນເອີຍບາດນີ້. ບັນຍາກາດຍາມເຊົ້າໆ ໂອ້ ໜາວຈັກໜ້ອຍເນາະ ອາກາດເຢັນໆ. ໄປຢາມດ່າງນີ້ໄກພໍສົມຄວນເຕີບນະ ເພື່ອເຮົາຊິຍ່າງໄປ ແລ້ວກະໄປລົງເຮືອອີກທີໜຶ່ງເນາະ ເພື່ອຊິຮອດດ່າງນີ້ກໍໃຊ້ເວລາພໍສົມຄວນ. ໄປ. ໂອ້ ບ່າວຊະນະເພິ່ນຍ່າງກ່ອນນະ. ເອົາ ໄດ້ເວລາກູ້ມອງແລ້ວບາດນີ້ທຸກຄົນເອີຍ. ໂອ້ ກູ້ມານີ້ກໍຫ້າຫົກຫົວແລ້ວເນາະ ກໍບໍ່ຄ່ອຍເປີປານໃດຍາມເຊົ້າ ເພາະວ່າມື້ຄືນນີ້ພວກເຮົາກໍມານເມືອຫຼາຍເຕີບເນາະ ມັນກໍເປີຢູ່ຕອນກາງຄືນ ແຕ່ວ່າຍາມເຊົ້ານີ້ກໍບໍ່ຄ່ອຍໜາປານໃດ. ໂອ້ ປານີ້ຈັກກະຖືກຕາຂ່າວໃດເນາະ. ເອົາຂຶ້ນນະ ປູດງເງືອງງານີ້ ເອົ້າ ບໍ່ຄ່ອຍເປີປານໃດກະ ເອົາຂຶ້ນນະ ພໍໄດ້ຢູ່ໄດ້ກິນຢູ່ດອກ. ເອົ້າ ໄດ້ໜ້ອຍກໍດີກວ່າບໍ່ໄດ້ເນາະ. ເອົາຂຶ້ນນຳເດີ ຢ່າມັນ ເອີ ກົກໄມ້ ປຸ້ມໆເຂົ້າເລີຍ ເອົາຂຶ້ນ. ໂອເຄ ໂອເຄ ປະຕອງ ປະຕອງ. ເອົາຫົວມັນ ຫົວມັນອອກ ໂຍຫົວມັນອອກເນາະ. ໂອ້ ໄດ້ແລ້ວບໍ່ຈັກ 10 ໂມງນີ້ເນາະ ແລ້ວຈະມາເລີ່ມກະລະບາດນີ້. ຈະຜູກນີ້ບໍ່? ພຸ້ນ ມັນປາຍຄອນ ປ່ອຍມາຜ່ານເນາະ ບໍ່ຈັກ. ເອົ້າ ປາກະສ່ວນຫຼາຍກະມີແຕ່ໄຊສ່ຳນີ້ນະ ປະມານ 3 ນິ້ວມືເນາະ. ນີ້ ມີແຕ່ໄຊສ່ຳນີ້ສ່ວນຫຼາຍກະດີ ໂຕໃຫຍ່ກໍບໍ່ທັນໄດ້ພໍ້ຈັກໂຕເລີຍເນາະ. ໄຟໂຕນີ້ບໍ່ແມ່ນບໍ່? ມອງໃຫຍ່ເຮົາກໍບໍ່ທັນໄດ້ຢາມດອກ ແຕ່ຄືຄືນນີ້ກໍເພິ່ນເປີມອງນ້ອຍກໍສາມສີ່ໂຕນະ ປາໃຫຍ່ ແຕ່ວ່າມັນບໍ່ຢູ່ເນາະ ມັນແຫ້ງນະ ຈັບຂຶ້ນນະມັນມອງຂາດໄປເລີຍ. ແມ່ນບໍ່? ແມ່ນ. ໂອ້ ປາຂີ້ເອື້ອຍເບິດເລີຍ. ເອົ້າ ສຳລັບມອງນ້ອຍເຮົາກໍກູ້ເສັດຮຽບຮ້ອຍເບິດແລ້ວເນາະ ເຮົາຊິໄປກູ້ມອງໃຫຍ່ກັນຕໍ່ບາດນີ້. ໄປລຸ້ນນຳກັນວ່າຊິຖືກຢູ່ບໍ່ ປາໃຫຍ່ ຫຼືວ່າຊິຈັ່ງໃດເນາະ. ເບິ່ງຄືງຽບຄັກແທ້. ມອງໃຫຍ່ນີ້ເຮົາລົງແຕ່ຢູ່ໃນທ່າດຽວນີ້ນະທຸກຄົນເອີຍ ຄືທ່າຜາຊັນນີ້ເນາະ. ໄປໆໆ ໄປເບິ່ງນຳກັນບາດນີ້. ໂອ້ ມັນເປັນຕະລິ່ງຊັນໄປເລີຍເນາະ ລຸງຂານເນາະ ສຸດປຸດເລີຍເນາະນີ້ເນາະ. ຫ້ວຍເຊືອກບ້ານເຮົານີ້ບໍ່ໄດ້ມີເດ້ແນວນີ້ເນາະ. ໂອ້ ທຳມະຊາດເພິ່ນສ້າງຂຶ້ນເອງອັນນີ້ເດີ ເປັນທ່າຜາຊັນເລີຍ. ພູເຂົາກໍຂຽວກະຈີ ຂະໜາດເດືອນ 4 ເດືອນ 5 ກໍດີ ອຸດົມສົມບູນຂະໜາດເລີຍ. ເຮົານີ້ມັນບໍ່ອຸດົມສົມບູນ ມັນຂຽວເບິດແລ້ວນີ້. ມັນເປັນຈັ່ງໃດ ມັນຄືບໍ່ອຸດົມສົມບູນ ຂຽວແຮງນະບໍ່? ມັນຕາກແດດ ກາຍດຳຈົນຂຽວເນາະ. ແດດຈີ້ຊ່ວງອັນນັ້ນ 10 ໂມງ 11 ໂມງເນາະ. ປ້າ ເອົ້າ ຫິວເຂົ້າກໍບໍ່ຫິວເຂົ້າ ທີມງານເຮົາພາກັນໂຄທ້ອງສະໜັ່ນຢູ່. ໄປໆ ໄປລຸ້ນມອງໃຫຍ່ນຳກັນບາດນີ້. ເອົ້າ ສຳລັບມອງໃຫຍ່ເຮົາກະເກັບກູ້ແລ້ວເບິດລະບາດນີ້ທຸກຄົນເອີຍ. ກໍບໍ່ຄ່ອຍຖືກປານໃດດອກ ໄດ້ປາປາກປະມານສອງສາມໂຕ ກໍໂຕບໍ່ໃຫຍ່ປານໃດດອກ. ແລ້ວກໍປານິນໂຕໜຶ່ງ ຖືວ່າກະຊິໃຫຍ່ເຕີບຢູ່ປານິນ ປະມານໂລໜຶ່ງ ຫຼື ໂລສອງຂີດພຸ້ນແຫຼະເນາະ. ໄປ ກັບທັບເຮົາບາດນີ້ ພາກັນຫິວເຂົ້ານະ. ບໍ່ໄດ້ ກັບທັບມາອີກທີໜຶ່ງ ຈັ່ງວ່າກັນໃໝ່. ເອົາ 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 ພາຍ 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 ຫົວໜ້າຄານເອີຍ ຟ້າວເມືອທັບເຮົາ. ພາກັນຫິວເຂົ້າຫິວນ້ຳ ທ້ອງຮ້ອງໂກກໆເບິດແລ້ວນີ້. ໂອ້ຍ ຈັກຮ້ອນແດດ ຈັກຊິວ່າຫິວເຂົ້າ ຈັກວ່າງ່ວງນອນ ເອົາ ລວມຢູ່ນຳກັນນີ້ແຫຼະ. ປານນີ້ມັນບໍ່ທ່ຽງເພນນະບໍ? ໄດ້ບໍ່ເພນ ເຈົ້າວ່າປານນີ້? ໄດ້ເດ້ເນາະ. ໂອ້ ແດດເດືອນ 4 ເດືອນ 5 ນີ້ສຸດຍອດເລີຍນະ ຄວາມມັນຮ້ອນ. ເບິ່ງເດີ ເບິ່ງເດີ ຢ້ານມັນສົບກັບຫີນເດີ. ເອົາ ອອກໃສ? ອອກຂວາມື ອອກຂວາມື ແລ້ວກໍຫັກໄປຊ້າຍມືເນາະ. ເອີ. ແລ້ວກໍຫັກໄປຊ້າຍ ຫັກ ແລ້ວຫັກມາຂວາມືອີກເນາະ. ໂອ້ຍ ຊິມາສັ່ງເລີຍ ໄມ້ພາຍເດ້ໃນມື ຈະເປັນປາບູບໍ່ນີ້? ເອົາ ເອົາ ພາຍ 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 ກຳມະກອນ. ໂອ້ ເຮືອກໍງັດຫີນ ງັດໄປງັດມາ. ເອົາ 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 ໂອນ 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 ພໍດີບິດໄດ້ນີ້. ຈົວຊິໄດ້ກິນເຂົ້າເຊົ້ານີ້ ປາໂທ້ ຈົນທ່ຽງ ທ່ຽງກໍຍັງບໍ່ທັນໄດ້ກິນພຸ້ນແຫຼະ. ກິນອີກທີໜຶ່ງກໍເຂົ້າເຊົ້າກັບເຂົ້າທ່ຽງ ຄືຊິເປັນຄາບດຽວກັນນີ້ແຫຼະ ລະດັບບ່າຍໂມງ ຫຼືວ່າບ່າຍ 2 ໂມງພຸ້ນແຫຼະເນາະ. ໂອ້ ເຫັນແຕ່ເມກແຕ່ໝອກ ເປັນຄື້ນ ຄື້ນ ຄືຝົນຊິຕົກເບິ່ງຈັ່ງໜຶ່ງກ່ອນເນາະ ອາກາດມັນເອົ້າແຮງ. ມັນຕົກກໍດີເນາະ ມັນຈັ່ງໄດ້ເຢັນເນາະ ແບບມື້ມາເນາະ. ໄປ ກັບທັບເຮົາບາດນີ້. ໂອ້ ຊົ່ວຊິຮອດທັບນີ້ກໍແມ່ນ 2 ຊົ່ວໂມງພຸ້ນບໍ່ຈັກ ພຸ້ນເດ້ເນາະ. ເອົາ ຫຼອດຂອນໃຫຍ່ກ່ອນ ໃຫ້ມັນເຢັນໆຈັກບາດ ພໍໄດ້ບັງຫົວນີ້. ເອີ ໂຍນມາ ໂຍນມາ ໂຍນໃສ່ໝ້ອງນີ້. ໂອ້ ພານທອງຂຶ້ນບັກເຮືອໄປກິນສົມທຸກຄົນເອີຍ. ເອົາ ໂຍນມາ ໂຍນມາ ທ້ອງ ເຈັບທ້ອງເດີ ຈະກິນເຂົ້າ. ໂອ້ ໂອ້ ຈັກຊິຮັບເຮັດຫຍັງ. ເອີ ເຈົ້າຮັບບໍ່? ເອີ ເອົາ ເອົາ ເອີ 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 ໂອ້ ເຂົ້າຖົງເລີຍຕົວໜຶ່ງ. ແລ້ວ ໄວ້ກິນອີກ ເກັບເອົາ ເກັບເອົາໃນຕູ້. ເອົາໄມ້ພາຍອອກຕິ. ໂອ້ ທຸກຄົນເອີຍ ເພື່ອຊິມາຮອດທັບ ພາກັນຈົນບໍ່ມີແຮງນະ ມາແລ້ວພາກັນໂດດໃສ່ເຂົ້າເລີຍກໍວ່າໄດ້ເນາະ ຫິວເຂົ້າແຮງ. ປັ້ນກິນເຂົ້າກ່ອນທຸກຄົນເອີຍ. ນີ້ກັບເຂົ້າເຮົາກໍດີ ທີມງານເຮົາກໍກິນໄປນຳແດ່ແຫຼະ ເພາະວ່າເຮົາມາຕາມຫຼັງເນາະ. ນີ້ ວ່າຈະໄດ້ແລ້ວກໍອົບໝູນ້ອຍນີ້ແຫຼະ ພານໃຫຍ່ເພິ່ນອົບໄວ້ຖ້າເນາະ. ນີ້ ເພາະວ່າບໍ່ທັນໝານອັນໃຫຍ່ນະ ໝານອັນນ້ອຍ ກິນອັນນ້ອຍໄປກ່ອນນະ. ເອົາມາກິນເຂົ້ານຳກັນບາດນີ້. ຄັກຢູ່ ຄັກຢູ່. ແຊບບໍ່? ແຊບຢູ່ ແຊບຢູ່. ຈັ່ງໃດ ສີມືເຈົ້າບໍ່ນີ້ ພານໃຫຍ່? ໂອ້ ຄັກເນາະ. ຄັ້ງແລກເນາະ ບໍ່ໄດ້ກິນເຫິງແລ້ວເດ້ນີ້ ອົບໝູນີ້. ຄັກຢູ່ ຄັກຢູ່. ນີ້ທຸກຄົນ ປານິນທີ່ພວກເຮົາໄດ້ມາເມື່ອກີ້ນີ້ ໂຕໃຫຍ່ເຕີບນະທຸກຄົນເອີຍ ປະມານໂລໜຶ່ງ ຫຼື ໂລສອງພຸ້ນນະນີ້. ຮະ? ປາເຮົາທີ່ໄດ້ມາກະ ເພື່ອມາທັບກະປະມານບ່າຍ 2 ບ່າຍ 3 ໂມງແລງເນາະ. ມັນກະສີສັນມັນກະອອກສີງອມໆໜ້ອຍໜຶ່ງຫັ້ນແຫຼະ ວ່າຊັ້ນຊະ ມັນກະບໍ່ຄ່ອຍສົດປານໃດ ເນື່ອງຈາກວ່າໝ່ອງທີ່ເຮົາໄປລົງດາງມັນໄກ ໄກຈາກທັບເຮົາເນາະ. ເອົາ ທີມງານເຮົາຄົວຕໍ່ເລີຍນີ້. ເອົາ ປາທີ່ເຮົາໄດ້ມາກະໄດ້ຖືກແພ ແລ້ວກະເອົາຂຶ້ນຮ້ານ ນ້ອຍນຳແລ້ວເນາະ. ນີ້ ປາທີ່ເຮົາໄດ້ມາສົດໆມື້ນີ້ເລີຍນະທຸກຄົນນີ້. ສ່ວນປາແຫ້ງແຕ່ມື້ກ່ອນເຮົາກະ ມັນເລີ່ມແຫ້ງເລີ່ມມັງແລ້ວເນາະ. ນີ້ເພິ່ນກະໄດ້ແຍກໄວ້ນະ ເປັນກອງໃຜກອງມັນ ເພື່ອວ່າເຮົາຊິໄດ້ເກັບໄວ້ອີກທີໜຶ່ງເນາະ ບໍ່ໃຫ້ມັນລວມກັນ. ຖ້າມັນລວມກັນ ໂຕແຫ້ງກັບໂຕບໍ່ແຫ້ງ ດຽວມັນຊິມີກິ່ນໃສ່ກັນເນາະ. ນີ້ ນີ້ ສ່ວນປານິນໃຫຍ່ເຮົາທີ່ໄດ້ມາ ໂອ້ ເພິ່ນຍ່າງນະທຸກຄົນ ເພິ່ນວ່າຊິຍ່າງຈ້ຳແຈ່ວນີ້ແຫຼະ ເພາະວ່າເພິ່ນກະກິນເຂົ້າຍັງບໍ່ທັນໄດ້ຄູ່ກັນເນາະ ຍ່າງກິນນຳກັນຄືເກົ່ານີ້ແຫຼະ. ໂອ້ໂຫ ຕີນເນື້ອຂາວໆເຕັມ. ອໍ ປານິນໃຫຍ່ເຮົາ. ເອົາ ສຳລັບຄລິບວິດີໂອນີ້ ປິດໄວ້ພຽງເທົ່ານີ້ນະທຸກຄົນ. ພໍ້ກັນໃນຄລິບໜ້າເນາະ.